ຄລິບແລກ ແລ້ວກະອັນນີ້ເຕີມເຕັມໃຫ້ກັບເງິນຂອງເຈົ້າ ໃຫ້ຮອດ 100,000 ເນາະ. ໂດຍ ຂອບໃຈຫຼາຍໆເດີ. ໂດຍ ຢ່າໃຫ້ອ້າຍບຸນຫຼໍ່ໄປຊື້ກິນເຫຼົ້າເດີ. ໂດຍ. ຄັນລາວຊື້ກິນເຫຼົ້າບອກໂລດ. ໂດຍ. ບໍ່ກິນນະ. ກິນນະ ບໍ່ກິນ ເວົ້າດີໆ. ບໍ່ກິນ. ຄັນຍາມກິນ. ກິນບໍ່? ບໍ່ແມ່ນຍາມກິນ ຢ້ານກິນທຸກຍາມນະ ຢ້ານວ່າ. ວ້າຍ. ອ້າຍກໍບໍ່ມີຫຍັງຫຼາຍ. ຂອບໃຈຫຼາຍໆເດີ. 100,000. ເສື້ອເດັກນ້ອຍ ແຕ່ວ່າເສື້ອຜູ້ໃຫຍ່ບໍ່ມີ. ເດັກນ້ອຍອີ່ຫຼີເລີຍນີ້ເນາະ ບາດນີ້. ສົ່ງມື້ໜຶ່ງເດ້. ມື້ໜຶ່ງບໍ່? ມື້ໜຶ່ງເລີຍ. ສົ່ງເສື້ອ ເສື້ອອັນນີ້ສົ່ງ ນີ້ໆ ຜູ້ຍິງ ໃສ່ເປັນບໍ່? ພໍດີຢູ່ ອັນນີ້ພໍດີເລີຍ. ທາງນີ້ໜ້າຈະຖືກແລ້ວ ໃສ່ ໃຫຍ່ມາລວຍ ຢ່າລືມອ້າຍເດີ. ແນ່ ໄປ. ຂອບໃຈ. ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງ ຫຼືວ່າບ້ານໜອງຊິມນັ້ນເອງເນາະ. ປາໂທ້ ເດັກນ້ອຍ ເມື່ອເຫັນລົດບ່າວເຈັບ ປະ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  ເຂົາເຈົ້າເຫັນເຮົາບໍ່? ເຫັນບໍ່? ເຫັນບໍ່? ເຫັນຕິ? ແຕ່ວ່າເຫັນ ແຕ່ວ່າບໍ່ແຈ້ງປານໃດ. ນີ້ ໝໍຈົວນີ້ ໝໍຈົວວ່າຢາກບວດແຕ່ກີ້ນີ້ກັບເບົາຫຼີ. ປ້າ ຜູ້ນີ້ເອັກຫຼໍ່ ເອັກຫຼໍ່ນີ້. ໂອ້ຍ ໂຈ້ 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 ປ້າ ກໍຈະມາເຫັນຕິ ໂອ້ ໂອ້ ອັນນີ້ໄດ້ ອັນນີ້ຈັບແວ່ນ ເບິ່ງຊິບີບແກ ບີບແກ. ເມື່ອເດັກນ້ອຍບໍ່ເຄີຍເຫັນລົດບ່າວເຈັບ ພີ່ນ້ອງເອີຍ. ເດັກນ້ອຍບ້ານອາລີງແຕກຕື່ນ ບໍ່ເຄີຍເຫັນລົດບ່າວເຈັບ. ນີ້ໆ ຜູ້ນີ້ນີ້ ຈອບ. ຜູ້ຍິງກໍຮູ້ແລ້ວ ແຕ່ກີ້ເພິ່ນແລ່ນ. ຫັນໜ້າຫັນຕາມາທາງນີ້ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສຸຂູສຸຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ເຈົ້າ ກະດົນນານມາແລ້ວເນາະ ບໍ່ເຄີຍໄດ້ມາຢ້ຽມຢາມ ຫຼືວ່າບໍ່ໄດ້ມາທາງບ້ານອາລີງເນາະ. ເຈົ້າ ພໍດີມື້ນີ້ມີໂອກາດໄດ້ຜ່ານມາທາງນີ້ ອອກມາແຕ່ເຮືອນບ່າວຝົນ ພີ່ນ້ອງ ກໍດີວ່າຊິໄປຫາທາງບ່າວອານົງ ແມ່ນບໍ່? ໄປຫາບ່າວອານົງ ແລ້ວກໍຊິໄປບ້ານຕາກຽວ ພີ່ນ້ອງ. ບ້ານຕາກຽວຄືເຄສໃໝ່ທີ່ບ່າວເຈັບເຄີຍຖ່າຍ ເຄີຍໄປຫາເທື່ອໜຶ່ງ ແຕ່ບັດນີ້ກໍຊິໄປທີມງານໄປນຳກັນ. ກະພໍດີວ່າບ່າວເຈັບກັບບ່າວຕູນລົມກັນລະຫວ່າງທາງວ່າ ໂອ້ ນ້ອງຊິມນີ້ນັບແຕ່ບ່າວເຈັບ ເກີດມາແລ້ວບ່າວເຈັບໄດ້ເຮັດເຮືອນໃຫ້ ກໍຄືທາງບັນດາແມ່ໆເພິ່ນເນາະ ແມ່ນບໍ່? ເນາະ. ບັນດາແມ່ໆເພິ່ນສົ່ງເງິນໃຫ້ບ່າວເຈັບເປັນສະພານບຸນເຮັດເຮືອນໃຫ້ນ້ອງຊິມ ແລ້ວກໍເຮົາຍັງບໍ່ຮູ້ວ່າຊີວິດນ້ອງຊິມດຽວນີ້ ປັດຈຸບັນນີ້ເປັນຈັ່ງໃດ ເຮັດຫຍັງແດ່ ພີ່ນ້ອງເນາະ. ກໍຊິແວະໄປຫາທາງນ້ອງເພິ່ນ ແຕ່ບໍ່ໄດ້ມີຫຍັງໄປຝາກໄປຕ້ອນນ້ອງເພິ່ນໃດ ບໍ່ໄດ້. ແຕ່ວ່າມີຢູ່ເສື້ອໂກໂກວາ. ມີບໍ່? ເພາະວ່າບໍ່ໄດ້ມາທາງຕະຫຼາດ ພີ່ນ້ອງເອີຍ ມາທາງບ້ານບ່າວຝົນ ບໍ່ມີຕະຫຼາດຕະລີ. ໂອເຄ ບໍ່ວ່າກັນ ພີ່ນ້ອງ ກໍໄປເບິ່ງໄປຊົມນຳກັນເລີຍວ່າທາງນ້ອງຊິມ ຫຼືວ່າອ້າຍຄຸນຫຼໍ່ເພິ່ນເປັນຈັ່ງໃດ ພີ່ນ້ອງ ຊີວິດຫຼັງຈາກຖືກຊ່ວຍເຫຼືອຕັ້ງແຕ່ນັ້ນມາ. ຊິໄປຖາມຄວາມຮູ້ສຶກ ສຳລັບຊ່ອງອື່ນ ທ່ານອື່ນ ຢູ່ທີມງານ ກໍໄດ້ຖາມແລ້ວຄວາມຮູ້ສຶກ ແຕ່ບ່າວຕູນບໍ່ເຄີຍໄດ້ມາຖ່າຍນ້ອງຊິມຈັກເທື່ອເລີຍ ແຕ່ນັ້ນມາ. ຖ້າຜູ້ໃດໄດ້ຈື່ນີ້ ຄລິບແລກໆ ບ່າວຕູນກັບບ່າວເຈັບນີ້ ນ້ອງຊິມກໍເປັນໜຶ່ງຢູ່ໃນຫັ້ນເນາະ ທີ່ເຮົາຖ່າຍ ທຳອິດລະ. ແມ່ນ ຄລິບແລກເລີຍ ກ່ອນນ້ອງເດີມອີກ. ກ່ອນນ້ອງເດີມ. ກ່ອນນ້ອງເດີມອີກ ຖ້າເຮົາມາຖ່າຍກໍຄື ເພາະວ່າຢູ່ນີ້ບໍ່ມີໃຜຕອນນັ້ນເນາະ ເຮົາມາຫາເຮືອນອ້າຍນ້ອຍ ແລ້ວບໍ່ມີຜູ້ໃດ ບໍ່ມີໃຜຢູ່ ກໍເລີຍມາຖ່າຍນ້ອງຊິມ. ມາຖ່າຍນ້ອງຊິມ ເອົາເສື້ອແຈກໃຫ້ ກໍຄືເສື້ອຂອງພີ່ຫຍັງແຫຼະ ອ້າຍຫຍັງແຫຼະ ຈື່ບໍ່? ອ້າຍ ອ້າຍຢູ່ຄົນໄທນະ ເພິ່ນຢູ່ຝັ່ງໄທ. ໂອ້ຍ ມັນດົນເຕີບແລ້ວພີ່ນ້ອງເອີຍ ຕັ້ງແຕ່ແລກໆພຸ້ນແຫຼະ. ພີ່ປູ. ເອີ ພີ່ປູ ໂຊກອຳນວຍຊັບ ໂຊກອຳນວຍຊັບ ໂຊກອຳນວຍຊັບ. ຈ້ະ. ຂອງພີ່ປູ ໂຊກອຳນວຍຊັບ ເຮົາກໍໄດ້ມາມອບສ່ວນໜຶ່ງໃຫ້ນ້ອງຊິມເພິ່ນ. ແລ້ວກໍຊື້ເກືອ ຊື້ແປ້ງນົວ. ແມ່ນ ຊ່ວງນັ້ນ ຫຼັງຈາກນັ້ນມາ ບ່າວເຈັບກັບບ່າວຕູນກໍໄດ້ ພໍດີບ່າວຕິງເພິ່ນລົງມາ ກໍຈຶ່ງໄດ້ຖ່າຍນ້ອງເດີມອ້າຍນ້ອຍເທົ່ານັ້ນ. ໄປພີ່ນ້ອງ ໄປ ໄປຫາທາງນ້ອງເພິ່ນເລີຍ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືວ່າຈັ່ງໃດ ກໍໜ້າຈະຢູ່ ຄິດວ່າ. ໄປ. ຢູ່. ເອົາ ຊິໃຫ້ບ່າວເຈັບລົງໄປ ແລ້ວກໍຊິເບິ່ງອາການຂອງເດັກນ້ອຍເປັນຈັ່ງໃດ. ເພາະວ່າເດັກນ້ອຍເຂົາເຈົ້າຍັງບໍ່ຮູ້ວ່າຕອນນີ້ຊິແມ່ນບ່າວເຈັບໃນລົດນີ້ ເຂົາເຈົ້າບໍ່ຮູ້. ເອົາ ບ່າວເຈັບລອງລົງໄປເບິ່ງ. ແພງເດີ ແພງວ່ະ ແພງເດີ ປະຕູນແພງເດີ. ດຽວໆ ຢ່າບັງ ຢ່າບັງ ຊູມຫັ້ນ ຢ່າບັງ ບ່າວເຈັບ ຢ່າບັງ. ໂອ້ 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 ເຫັນແລ້ວ ບ່າວເຈັບເພິ່ນເຫັນແລ້ວ. ໄປພີ່ນ້ອງເອີຍ. ກໍເຫັນຢູ່ ຮອດສຽງເພງ. ໄປພີ່ນ້ອງເອີຍ ໄປ ຊະ ຈູຈູຈູ ໂອ້ ເພິ່ນເຮັດອັນນີ້ບໍ່ ບ່າວເຈັບ ອີຫຍັງນີ້? ມັນ ມັນ ມາ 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 ມານີ້ກ່ອນ ບ່າວເຈັບ ເບິ່ງມັນກ່ອນ ຢ້ານພໍ່ແມ່ພີ່ນ້ອງເພິ່ນບໍ່ເຄີຍເຫັນມັນເດ້. ມັນ ໂທ້ ນີ້ເຕະນີ້ ມັນ ມັນສັບປະຫຼັງບໍ່ເອີ້ນນີ້? ແມ່ນ ນີ້ ອັນນີ້ຄືມັນພີ່ນ້ອງເອີຍ ທີ່ໄປຂາຍແລ້ວກໍນຳສົ່ງໄປໄທ. ໂດຍ ມັນອັນນີ້ແຫຼະ. ໂຈ້ ຊ່າງຕັດຜົມ ຫົວໜຶ່ງເທົ່າໃດ? ຕັດຜົມນີ້ຫົວໜຶ່ງເທົ່າໃດ? ຕັດຟຣີເລີຍ. ມາ ບ່າວເຈັບ ຕັດຜົມ ໄດ້ ເອົາ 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 ໂອ້ ນ້ອງຊິມ ສະບາຍດີເດີ. ໄປໃສມື້ນີ້? ເຈົ້າ ບໍ່ໄດ້ໄປໃສ ພັກຜ່ອນບໍ່? ເຮັດຫາງແຂງ ຫາງແຂງ. ສະບາຍດີເດີ ປາຕູນ. ໂອ້ ຈື່ບໍ່? ຈື່ຢູ່ບໍ່? ຈື່. ປະຕູ ຄິດວ່າບໍ່ຈື່ ຕາຍລະ. ເສື້ອງາມເນາະ. ຍິ້ມເລີຍ. ອາລົມດີແທ້. ດີໃຈ ດີໃຈຊະບໍ່? ມາຢ້ຽມມາຢາມ. ດີໃຈຄືກັນ. ພໍດີພວກອ້າຍກໍມາແຕ່ບ້ານທົ່ງຫວາຍ ກໍເລີຍວ່າລົມກັນລະຫວ່າງທາງວ່າ ນັບແຕ່ນ້ອງຊິມຖືກ ເອີ້ນວ່າໄດ້ເຮືອນໄດ້ຊານນີ້ເນາະ ກໍບໍ່ໄດ້ມາຫາຈັກເທື່ອເລີຍ ກໍວ່າຊິມາແວ່ຖາມຊີວິດການເປັນຢູ່ເປັນແນວໃດ. ມັນຢາກແຊວແດ່ ໄປເທິງເຮືອນບໍ່? ແລ້ວແຕ່ເຈົ້າພາບ. ເນາະ ແລ້ວແຕ່ເຈົ້າພາບ ຊິໃຫ້ນັ່ງກອງລ່າງກໍນັ່ງ ແລ້ວເຮົານະກະ ໄປ ໄປເນາະ ໄປ ເອົາຖືກ່ອນ ປຸດເກີບກ່ອນ. ໂອເຄ ຂຶ້ນມາ. ປາໂທ້ ແຕ່ວ່າລະກໍປີສ ແມ່ນຫຍັງນີ້? ເຂົ້າເປືອກ ເຂົ້າ ໂອ້ ບໍ່ແມ່ນເຂົ້ານ້ອງ ເຂົ້າຊ່າງລາມ ຊ່າງລາມ ຊ່າງລາມເພິ່ນມາມ້ຽນຢູ່ນີ້. ໂດຍ. ເອົ້າ ຄືວ່າມາມ້ຽນຢູ່ນີ້? ວ່າເຮືອນລາວບໍ່ເປັນຊິມ້ຽນເຂົ້າ. ເຮືອນມັນນ້ອຍບໍ່? ໂດຍ. ບໍ່ຢ້ານໃຫ້ຄົນລາວເອົາໄປຂາຍບໍ່? ໃຊ່ ບໍ່ເຄີຍມີຕິ? ຢູ່ເຮືອນນ້ອງເດີມ. ບໍ່ເຄີຍມີຕິ ແບບອ້າຍຄົນລາວເອົາໄປຂາຍ? ບໍ່ ບໍ່ເຄີຍ. ດີແລ້ວ. ເປັນຈັ່ງໃດຕັ້ງແຕ່ນັ້ນ? ຮະ? ຂາດ ອີຫຍັງ? ຂາດເດັກນ້ອຍ. ໂອ້ ຂາດ ເດັກນ້ອຍຈິກ. ອັນນີ້ມັນຊື້ເອງບໍ່ ຫຼືວ່າບ່າວເຈັບ ຜູ້ໃຫຍ່ຊື້ໃຫ້? ໂອ້ ບ່າວເຈັບຊື້ໃຫ້. ຜູ້ໃຫຍ່ ບ່າວເຈັບເປັນຄົນຊື້ໃຫ້ ແຕ່ວ່າເງິນຂອງຜູ້ໃຫຍ່. ໂດຍ. ແນວນັ້ນ ເອົາໄດ້ດີເດ້. ຜ້າຫົ່ມບໍ່ນະ? ຜ້າຫົ່ມຜູ້ນັ້ນ. ຜູ້ໃດ? ເຈົ້າ ຄືບໍ່ຊັກແດ່ ໃສ່ຜູ້ເຈັບລົງຫືເບິ່ງຊິເບິ່ງ. ງອງແງແລບ. ຫອມ. ເອົາລອງເບິ່ງ ຈັບເບິ່ງ. ໄດ້ແລ້ວ ບໍ່ຈັບກໍໄດ້. ມັນບໍ່ໄດ້ຂາດ ແຕ່ວ່າມັນເປື້ອນ. ເຮັດຫຍັງແດ່ຊ່ວງນີ້? ບໍ່ໄດ້ເຮັດຫຍັງ ມີແຕ່ຜົວນ້ອງໄປຂົນໄມ້ຊ່ອຍແມ່ຍ່າ. ອໍ ໄປຂົນໄມ້ຊ່ອຍແມ່ຍ່າ. ໂດຍ. ໄດ້ເຮັດໝັ້ນຢູ່ບໍ່? ໄດ້ຈັກລ້ານໝັ້ນປີນີ້? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ບໍ່. ອ້າຍຄົນຫຼໍ່ໄດ້ໄປໃສ? ຢູ່ຕາລາງເຮືອນນ້ອງເດີມ. ຕາລາງເຮືອນນ້ອງເດີມ ຄືບໍ່ມາ? ອໍ ແມ່ນຫຍັງນີ້? ບໍ່ຮູ້. ບໍ່ຮູ້ເລີຍ. ພາສາເຮົາ ຄັນເບັດບໍ່? ແມ່ນ. ອ້າຍ ບໍ່ຮູ້ຄັນເບັດ. ກໍດີໃຈເດ້ ຮູ້ສຶກວ່າຄິດວ່າເຂົ້າເຈົ້າເອງ ອັນນີ້ກໍດີໃຈ. ບໍ່ມີບໍ່ເຂົ້າເຈົ້າເອງ? ບໍ່. ບໍ່ມີເລີຍ? ບໍ່. ເອົ້າ ຊຸມື້ນີ້ກິນຫຍັງຊະ? ຮັບຈ້າງ. ຮັບຈ້າງ ຮັບຈ້າງແນວໃດ? ໄປຂຸດຂຸມກາເຟເຂົາ. ຂຸດຂຸມກາເຟ? ໂດຍ. ໄດ້ໄປຈັກມື້ລະ? ຈັກມື້ໄດ້ໄປ? ສອງສາມມື້. ສອງສາມມື້ ສອງສາມມື້ ຫ້າມື້ ມື້ລະເທົ່າໃດ? ມື້ໜຶ່ງ 100,000. ຫ້າມື້ 500,000. ບໍ່ໄດ້ສອບໜຶ່ງສ່ຳເຂົ້າ. ບໍ່ໄດ້ ແຕ່ວ່າໄດ້ເງິນກໍຕ້ອງໃຊ້ຈ່າຍອີກ ມັນກໍເບິດຄືກັນ. ແມ່ນ. ບໍ່ທັນໄດ້ຊື້ເຂົ້າ ເບິດກ່ອນ. ຊິກ່ອນໄໝເນາະ? ໄດ້. ໄວ້ໜ້າ. ໄວ້ໜ້າບໍ່? ລົງໄປລຸ່ມກ່ອນ. ປາດ ຊອດ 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 ຊອດ. ເນາະ ກໍຮູ້ສຶກວ່າ ມາດຽວນີ້ນີ້ຮູ້ສຶກວ່າ ນ້ອງຊິມກໍຍິ້ມແຍ້ມແຈ່ມໃສຢູ່ ບໍ່ຄືມາຕອນແລກໆເນາະ ບ່າວແຈ່ມເນາະ. ນ້ອງຊິມນີ້ເຄີຍຜູ້ໃດມາຖ່າຍຕອນທຳອິດ ຈື່ບໍ່? ທຳອິດຄົນມາຫາແມ່ນໃຜ? ຈື່ ບ່າວຕູນກັບບ່າວແຈັບ. ຮູ້ສຶກຈັ່ງໃດ? ຕອນນັ້ນຢາກຮູ້ ອັນນີ້ ອັນນັ້ນນະ ຢາກຮູ້ຕອນນັ້ນນະ ນ້ອງຮູ້ສຶກຈັ່ງໃດ ບັດອ້າຍມາ ແບບຂໍຖ່າຍນະ ທັງໆທີ່ເຮົາບໍ່ໄດ້ຮູ້ຈັກກັນເລີຍ ແລ້ວກະ ບ່າວແຈັບກັບບ່າວຕູນກໍເກືອບວ່າບໍ່ມີໃຜຮູ້ຕອນນັ້ນແມ່ນບໍ່? ຢູ່ໃນກຳລັງທີ່ເອີ້ນວ່າຢູ່ບ້ານນີ້ເຂົາເຈົ້າດ່າ ເຂົາວ່າເປັນບ້າສອງຄົນນີ້ ແລ້ວເຮົາມາຖ່າຍນ້ອງຊິມ ນ້ອງຮູ້ສຶກຈັ່ງໃດ ບັດວ່າອ້າຍມາຂໍຖ່າຍຕອນນັ້ນ ເປັນຫຍັງຈຶ່ງໃຫ້ຖ່າຍ? ຮູ້ສຶກດີໃຈ ຄິດວ່າພວກອ້າຍມາຖ່າຍກໍມີຜູ້ໃຫຍ່ໃຈບຸນຄິດອີ່ຕອນ. ອໍ ແບບວ່າ ນ້ອງຮູ້ສຶກດີໃຈ ແບບວ່າຄິດວ່າຄັນພວກອ້າຍມາຖ່າຍແລ້ວ ບໍ່ຖືວ່າມີຄົນເຫັນ FC ເຫັນ ແລ້ວເພິ່ນອີ່ຕົນ ເພິ່ນຊິຊ່ອຍເຮົາ. ໂດຍ. ເພາະວ່າເຮົາທຸກເຮົາຍາກ. ໂດຍ. ເຂົ້າໃຈ ເຂົ້າໃຈ. ພໍດີບ່າວແຈັບກັບບ່າວຕູນມາຖ່າຍຄລິບນັ້ນ ຈັກຍັງຈັກບໍ່ ຍັງໃນຊ່ອງເກົ່າເນາະ. ເຮົາກໍຍັງ ໃນຊ່ອງເກົ່າ ຍັງໃນຊ່ອງ ບໍ່ແມ່ນຊ່ອງເກົ່າດອກ ຊ່ອງສຳຮອງບ່າວຕູນ ຊ່ອງບອງຕູນ Channel ເຂົ້າໄປເບິ່ງເລີຍພີ່ນ້ອງເອີຍ. ຄັ້ງແລກບ່າວຕູນກັບບ່າວແຈັບມາຫານ້ອງຊິມ ເອົາເຄື່ອງໃຫ້ ເຄື່ອງເລ ເຄື່ອງແບບວ່າ ເຄື່ອງມືສອງທີ່ທາງບ່າວແຈັບກັບບ່າວຕູນໄດ້ຮັບທາງເສຍປູຢູ່ຝັ່ງໄທ ເພິ່ນເອົາມາໃຫ້ພີ່ນ້ອງເອີຍ. ເອົາ ບາດນີ້ກະເປັນອັນຕັນມາກະພໍດີທາງນ້ອງເພິ່ນກະຢ່າງທີ່ພໍ່ແມ່ພີ່ນ້ອງຮູ້ ນ້ອງຊິມກະເປັນຄົນທີ່ມັກໄປຊ່ອຍນ້ອງເດີມ. ພໍດີທາງແມ່ໆກະເຫັນບາດນີ້ ແມ່ໆກະເຫັນ ແມ່ໆກະມາຊ່ອຍ. ຕອນແລກກະນຳບ່າວຕູນ ແຕ່ວ່າພໍດີທາງຜູ້ໃຫຍ່ເພິ່ນກະພໍດີ ເອີ້ນວ່າບໍ່ທ່ວງບໍ່ທັນ. ຕອນແລກກະເພິ່ນວ່າຊິຊ່ອຍ ແຕ່ວ່າບໍ່ທ່ວງບໍ່ທັນ ເພິ່ນກະເລີຍຄອບວ່າບໍ່ທັນ. ກະສ່ຳວ່າໃຫ້ຄວາມຫວັງນ້ອງເພິ່ນຕອນນັ້ນ ຊ່ວງນັ້ນ ຖ້າຜູ້ໃດໄດ້ເບິ່ງຄລິບຂອງບ່າວຕູນຕັ້ງແຕ່ນັ້ນມາ ກໍໜ້າຈະຮູ້ຢູ່ ໄດ້ມາແຈ້ງນ້ອງຊິມວ່າ ຊິໄດ້ເຮືອນ ຊິໄດ້ຊານ. ບັດແລ້ວທາງຜູ້ໃຫຍ່ເພິ່ນກໍວ່າບໍ່ທັນ ແບບວ່າ ຊິວ່າງ່າຍໆກໍໝູນເງິນບໍ່ທັນວ່າຊັ້ນຊະ. ເພິ່ນກໍຂໍໂທດຢູ່ວ່າບໍ່ແມ່ນຕັ້ງໃຈໃສ່ແບບນີ້ ແຕ່ວ່າບໍ່ທັນອີ່ຫຼີ ເພາະວ່າເພິ່ນບໍ່ສະບາຍຕອນນັ້ນ ທາງແມ່ໃໝ່ ຕອນນີ້ ກໍພໍດີທາງແມ່ໆ ທາງແມ່ພິມ ແມ່ເພັນ ແມ່ພຽນ ໄດ້ເຫັນ ກໍໄດ້ສືບຕໍ່ ກໍຢ່າງທີ່ພໍ່ແມ່ພີ່ນ້ອງໄດ້ເຫັນນີ້ ຈະໄດ້ຢູ່ສັງກະສີ ບ່າວເຈັບ ຖ້າບ່າວເຈັບຊື້ຕື່ມມີຫຍັງແດ່ຢູ່ນີ້? ຊື້ສັງກະສີ ມີສັງກະສີ ຊື້ເສົາ ເສົາ ໂອ້ ໃນເສົານີ້ແມ່ນບໍ່? ເສົານີ້ ແມ່ນບໍ່? ແມ່ນ ແມ່ນແຫຼະ ຕີຕົ້ນໜຶ່ງ ແລ້ວກໍຊື້ນີ້ແຫຼະ ໄມ້ອັດ ຝາ ຊື້ເພີ່ມ ເກືອບທຸກຢ່າງ ໄມ້ເສັ້ນ ໄມ້ເສັ້ນນີ້ເດ້ ໄມ້ເສັ້ນນີ້ ເກືອບທຸກຢ່າງເລີຍນະ. ປະມານລວມໆປະມານເທົ່າໃດ ສ້າງເຮືອນນີ້? ຈັງຫວະ ໄດ້ບໍ່ 10 ລ້ານ? ຈັງຫວະ ແຕ່ວ່າ ມັນດົນແຮງ ແຕ່ວ່າຈື່ໆຢູ່ ບ່າວເຈັບສະຫຼຸບຕອນນັ້ນປະມານ 10 ລ້ານ 10 ກວ່າລ້ານນຳຊັ້ນນັ້ນແຫຼະ. ນີ້ບໍ່ຄລິບແລກ ປະໂຕບໍ່ຈັກ ບໍ່ ນີ້ໃຫຍ່ແລ້ວບໍ່ຈັກ ເບິ່ງນີ້ ບໍ່ ຍ່າງແຫຼະ ຍ່າງໄດ້ຕິ? ໂດຍ ເຈົ້າ ໜ້າຕາຄືອ້າຍຄົນຫຼໍ່ເລີຍເດ້ ຄົນນີ້ ນີ້ ຜູ້ໃດໄດ້ເຫັນນີ້ພີ່ນ້ອງນີ້ ຈັກເດືອນ? ປີໜຶ່ງ 1 ປີ 424 ຄັ້ງ 400 ຄົບປີ ນີ້ຄືສາເຫດຜົນ ນີ້ຄືເຫດຜົນໜຶ່ງທີ່ບ່າວເຈັບກັບບ່າວຕູນແວະມາຫານ້ອງ. ໂດຍ. ເພາະວ່າພໍດີຄົບປີເລີຍ ຄລິບແລກເລີ່ມຕົ້ນເຮັດຢູທູບກໍມາຖ່າຍນ້ອງຊິມ ກະນີ້ແຫຼະ ກໍຄືນ້ອງຊິມແດ່ ຄົນອື່ນແດ່ ແຕ່ວ່າກະມີນ້ອງຊິມຢູ່ໃນຫັ້ນ ຈຸດເລີ່ມຕົ້ນເຮັດຄລິບຂອງບ່າວເຈັບກັບບ່າວຕູນ ແຕ່ສຳລັບບ່າວຕູນເດ້ ແຕ່ບ່າວເຈັບກະໜ້າຈະມີກ່ອນໜ້ານັ້ນແລ້ວ ຖ່າຍຢູ່ທົ່ງວາຍເນາະ ບ່າວເຈັບເນາະ ແຕ່ບ່າວຕູນກະນ້ອງຊິມມີໃນຫັ້ນ ກະນີ້ມີເຫດຜົນໜຶ່ງທີ່ແວະມາຫາ ກໍຄືຄົບຮອບ 1 ປີແລ້ວ ທາງນ້ອງເພິ່ນກະ ນີ້ ປາດ ໄດ້ລູກຫຼາຍແທ້ ແມ່ນເບິດແລ້ວບໍ່ນີ້? ບໍ່ ບໍ່ ເຈີ ບໍ່ແມ່ນບໍ່? ຄິດວ່າລູກນ້ອງຊິມກັບອ້າຍຄົນຫຼໍ່ເບິດເລີຍ. ເອົາ ບາດນີ້ ແລ້ວກະຊຸມື້ນີ້ຫຼັກໆເຮັດຫຍັງຢູ່ເຮືອນ ຢູ່ບ້ານນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເລີຍບໍ່? ມື້ນີ້ພັກ. ມື້ນີ້ພັກບໍ່? ໂດຍ ໄປເຮັດອາຫານທ່ຽງໃຫ້ນັກຮຽນ. ເຮັດອາຫານທ່ຽງນັກຮຽນ. ໂດຍ. ເອົາວ່າຈະ ມື້ນີ້ພັກຜ່ອນ. ຢອກອາດຈະມັນເດ້. ເອົາ ເອົາ ກໍມື້ນີ້ພັກຜ່ອນ ເອົາ ບໍ່ເຊື່ອ ກາຍກູເຕົາອີກ. ເອົາຄົນ ອ້າຍຄົນຫຼໍ່ ໄປເອີ້ນອ້າຍຄົນຫຼໍ່ໄວ້ ໄປ ໄປເອີ້ນແດ່ ໄປເອີ້ນແດ່. ພໍດີແນວຊິຖາມຊັ້ນດອກ ແນວຊິຖາມ ແນວຊິຖາມ ເພາະວ່າຫຍັງຖາມວ່າມື້ນີ້ເຮັດຫຍັງຫຼັກໆຫັ້ນນະ ພໍດີມີແນວຊິຖາມ ຕອນນັ້ນບ່າວຕູນເຄີຍຖາມ ເວົ້າເລື່ອງວຽກ ສົມມຸດວ່າ ມີບ່ອນໃດບ່ອນໜຶ່ງເຂດທ່າແຕງເພິ່ນຕ້ອງການຄົນເຮັດວຽກ ພວກນ້ອງຊິໄປເຮັດບໍ່? ສົມມຸດວ່າດອກ. ບໍ່ຮູ້ ຖາມອ້າຍຄົນຫຼໍ່ກ່ອນ. ນັ້ນແຫຼະບັນຫາ ຈຶ່ງເອີ້ນອ້າຍຄົນຫຼໍ່ມາ. ແມ່ນ. ໂອເຄ ໃນລະຫວ່າງລໍຖ້າອ້າຍຄົນຫຼໍ່ ກໍຊິເວົ້າໜ້ອຍໜຶ່ງ ທາງນ້ອງຊິມ ຢ້ານວ່າຜູ້ໃດຍັງບໍ່ທັນໄດ້ຮູ້ ເພິ່ນເປັນລູກກຳພ້າກຳພອຍ ຢູ່ຕົ້ນກຳເນີດເພິ່ນຢູ່ເມືອງສາລະວັນ ແມ່ນບໍ່? ໂດຍ. ຢູ່ສາລະວັນ ເປັນເດັກນ້ອຍ ເປັນທຸກຍາກຜູ້ໜຶ່ງ ຊິວ່າງ່າຍໆ ຢູ່ບ້ານບໍ່ມີໃຜເບິ່ງເລີຍ ບໍ່ມີໃຜດູແລ ບໍ່ມີໃຜສົນໃຈວ່າຊັ້ນຊະ ເປັນເດັກນອກສາຍຕາເລີຍ. ແລ້ວກະນ້ອງເພິ່ນໄປຮັບຈ້າງຢູ່ປາກຊ່ອງບໍ່ ຫຼືວ່າຢູ່ ຢູ່ປາກຊ່ອງ ຫຼືວ່າຢູ່ຫ້ວຍດຳ? ທາງໄປຫ້ວຍດຳຫັ້ນແຫຼະ. ອໍ ກໍຄືຢູ່ປາກຊ່ອງ ຫຼືວ່າຢູ່ຫ້ວຍດຳຫັ້ນລະ. ພໍດີນ້ອງໄປຮັບຈ້າງຢູ່ຫັ້ນໄດ້ຈັກເດືອນ? ເດືອນປາຍ. ເດືອນປາຍ ພໍດີໄປເຈີກັບອ້າຍຄົນຫຼໍ່. ໂດຍ. ໄປເຈີກັບອ້າຍຄົນຫຼໍ່ຫັ້ນ ພໍດີນ້ອງຫັ້ນພໍດີໄດ້ລົມກັນກັບອ້າຍຄົນຫຼໍ່ ແລ້ວສຳລັບຄວາມຮູ້ສຶກຂອງນ້ອງຊິມໃນ ນະຕອນນັ້ນ ຄົນດຽວທີ່ເພິ່ງໄດ້ ເປັນທີ່ເພິ່ງ ຄືອ້າຍຄົນຫຼໍ່ ເພາະວ່າຊິເມືອບ້ານກໍບໍ່ໄດ້ແລ້ວ ບໍ່ມີໃຜຢູ່ບ້ານ ຊິໄປຕໍ່ໄປທາງອື່ນກໍບໍ່ໄດ້ ຄົນດຽວຄືອ້າຍຄົນຫຼໍ່ເລີຍ ທີ່ເພິ່ງພາອາໄສໄດ້ ປະມານນັ້ນ ຕາມທີ່ບ່າວເຈັບໄດ້ເລົ່າ. ໂດຍ. ແມ່ນບໍ່? ເພິ່ງໄປເພິ່ງມາ ດຽວນີ້ອ້າຍຄົນຫຼໍ່ເພິ່ງນ້ອງ. ແມ່ນບໍ່? ເອີ ໂຈ້ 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 ກໍໄປໃສ່ຊົງອ່າວເດ້ ຫຼໍ່ເລີຍ ຂຶ້ນມາ ຂຶ້ນມາ ໂອ້ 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 ຄຳແອວ ຊົງຜົມຄັກແທ້ ໂອ້ ບໍ່ທັນໄດ້ຮອດສົງການ. ສະບາຍດີເດີ. ສະບາຍດີ. ມາ ມາ ນັ່ງນີ້ ນັ່ງ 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 ນີ້ ນັ່ງກັບຜູ້ສາວ ເອົາໄມນະ. ເອົາ ນະ ຊິຖາມໜ້ອຍໜຶ່ງນະ. ເອົາ ທັກທາຍສະບາຍດີເດີ ແບບດົນບໍ່ໄດ້ເຂົ້າກ້ອງ ທັກທາຍສະບາຍດີເດີ. ສະບາຍດີ. ແນະນຳຊື່ເລີຍ. ໂດຍ ສະບາຍດີ. ເອົາ ເອົາ ແນວໃດອີກ? ເຈົ້າ ເອົາ ຊື່ຈັ່ງໃດ? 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 ອ້າຍຊື່ຫຍັງ? ຊື່ອ້າຍຄົນລາວ. ບໍ່ ຊື່ທີ່ຢູ່ບ້ານນີ້. ຊື່ແທ້ເລີຍ. ໂດຍ ເຢດ. ຊື່ເຢດ ອາຍຸຈັກປີແລ້ວເຢດ? ບໍ່ຈັກ ໄດ້ແລ້ວ 23 24. 23 24 ປີບໍ່? ໂອ້ ລຸ້ນນ້ອງເຮົາ. ເອີ ແຕ່ວ່າເຮົາເອີ້ນອ້າຍ. ໂດຍ ເພາະວ່າເພິ່ນ ເພາະວ່າເປັນຊື່ຫັ້ນນະ ອ້າຍຄົນຫຼໍ່ນີ້ເປັນຊື່ເພິ່ນເລີຍ ເປັນຄຳແທນນາມ. ດຽວຊິຖາມ. ຖາມ. ມື້ນີ້ບໍ່ໄດ້ໄປໃສບໍ່? ບໍ່. ເປັນຫຍັງ ພັກຜ່ອນ? ພັກຜ່ອນ. ເອີ. ມື້ນີ້ພັກຜ່ອນ ມື້ອື່ນໄປ. ມື້ອື່ນໄປບໍ່? ມື້ອື່ນ ໄປ ໄປ. ໝັ້ນໃຈ ໝັ້ນໃຈບໍ່? ມື້ອື່ນຊິມາເດີ ມື້ອື່ນເດີ ມື້ອື່ນຊິມາເດີ ມື້ອື່ນຊິມາ ຊິມາອັບເດດວ່າໄປ ໄປອີ່ຫຼີບໍ່? ເອີ ຈັ່ງໃດວ່າມື້ນີ້ພັກຜ່ອນ ມື້ອື່ນໄປ. ອັນນີ້ກໍຄືເວົ້າຫຍອກເວົ້າມ່ວນເວົ້າຫົວພີ່ນ້ອງເນາະ ໂດຍ ທາງອ້າຍຄົນຫຼໍ່ແລ້ວກໍນ້ອງຊິມເພິ່ນ. ໂຊ ຄືວ່າຍ້ອມສີຜົມໄປຈະໄດ້. ເດັກນ້ອຍເນາະຍ້ອມ. ອໍ ຄິດວ່າຝຣັ່ງລົງທາງແລ້ວນີ້ ກັບປະເທດບໍ່ໄດ້ແລ້ວ ຄິດວ່ານັ້ນນະ. ເວົ້າເລີຍວ່າໄປໂທດເດັກນ້ອຍ ມັນຂຶ້ນກັບອ້າຍຄົນຫຼໍ່ເດ້. ອ້າຍຄົນຫຼໍ່ໃຫ້ໝູ່ຍ້ອມ ໝູ່ກໍຍ້ອມ ບໍ່ໃຫ້ໝູ່ກໍບໍ່ກ້າ ເດັກນ້ອຍ ແມ່ນບໍ່? ແມ່ນ. ເອີ ຢ່າໂທດຄົນອື່ນເດ້. ຄືມື້ນີ້ກໍບໍ່ຕ້ອງໂທດເອື້ອຍຊິມ ຖ້າແບບຢາກຢູ່ຢາກພັກຜ່ອນ ມື້ອື່ນຈຶ່ງໄປກໍໄດ້ເດີ. ເອົາ ຖາມເມຍແລ້ວຊິຖາມຜົວອີກບັດນີ້ເດ້. ອັນນ່າ ສົມມຸດວ່າທີມງານເຮົາມີຜູ້ໃດຜູ້ໜຶ່ງໄດ້ວຽກໄດ້ງານ ມີບ່ອນເຮັດວຽກແຖວເຂດທ່າແຕງ ໄປບໍ່? ໄປເຮັດບໍ່? ວຽກອີ່ສັງ? ມັນກໍມີຫັ້ນແຫຼະວຽກ ສົມມຸດວ່າດອກ ສົມມຸດແບກປູນ ເດືອນ 6 ລ້ານ. ເງິນເດືອນ 6 ລ້ານ. ຊ່ຳເອີຍ ແບກປູນ ມັນແບກນະ ແບບປະສົມມັນມີອີ່ຫຍັງລະ ບໍ່ແມ່ນເຮົາຊິປະສົມແນວນີ້ ຂໍແລ້ວເຮົາກໍຖອກໃສ່ ມັນມີໂມ່ຢູ່ຫັ້ນ ໂມ່. ມີນະ ບ່ອນຂ້ອຍຊິໄປກໍມີ. ເອົາ ຊິໄປແລ້ວບໍ່? ເຂົາຫາໃຫ້. ເອີ ວຽກຫຍັງລະ? ບໍ່ຈັກ ຂອງອ້າຍລາມມີນະ. ອໍ ມີແລ້ວບໍ່ຈັກ. ແຕ່ເພິ່ນຍັງບໍ່ທັນໄດ້ບອກ. ເຮົາຕ້ອງການ 10 ຄົນ ເລີ່ມຕົ້ນນີ້ 6 ລ້ານ 5 ເງິນເດືອນ 10 ຄົນ ຫາໄດ້ບໍ່ໄປ ມັນຈຶ່ງມ່ວນເດ້. ມັນຢູ່ໄດ້ 3 ເດືອນກໍຊິຈ້າງຄ່າລົດໃຫ້ ຄ່າລົດຄ່າລາງເນາະ. ໂອເຄ ໃນເມື່ອອ້າຍຄົນຫຼໍ່ວ່າເພິ່ນໄດ້ວຽກໄດ້ງານແລ້ວກໍບໍ່ເປັນຫຍັງເນາະ ກໍບໍ່ເປັນຫຍັງ. ເອົາ ບາດນີ້ກໍສົມມາພາຄວນແລ້ວ ກໍຈະໄດ້ເດີນທາງຕໍ່ພີ່ນ້ອງ. ແລະ ນ້ອງໆ ນຸ່ງໆ ໄປໃສເດັກນ້ອຍ? ຊຸດໂກໂກວານີ້ ຊຸດຜູ້ຍິງມີຢູ່? ຊຸດຜູ້ຍິງມີຢູ່ບໍ່ ເດັກນ້ອຍຜູ້ຍິງ? ບໍ່ ມີແຕ່ຜູ້ຊາຍ. ມີຢູ່ບໍ່ກະເທີຍ? ບໍ່ ບໍ່ມີ. ບໍ່ມີບໍ່? ພໍດີບໍ່ເຈັບເພິ່ນມີເສື້ອ ເພິ່ນວ່າເສື້ອກໍຄືເສື້ອຜູ້ຍິງ. ແນວນີ້ນະໃສ່ບໍ່ໄດ້ ແນວນັ້ນນີ້ ໂອ້ໂທ້ ລູກອ້າຍຄົນຫຼໍ່ສີ່ຫ້າຄົນແລ້ວ. ເອີ ຊິຖາມຄຳຖາມດຽວເດີ ອ້າຍຄົນຫຼໍ່ ເຈົ້າເຫັນຄັ້ງແລກອັນນີ້ຢູ່ໃສ? ລືມເລີຍ. ມີການລືມ. ເຈີກັນຢູ່ໃສ? ເຈີກັນຕອນລົມກັນນະເນາະ ເຮົາມັກຮັກກັນນະເນາະ. ເຈີກັນຢູ່ໃສ? ຢູ່ອັນນັ້ນນະ ຢູ່ສັງ ຢູ່ພຸ້ນ ຢູ່ບໍລິສັດ. ບໍລິສັດຫຍັງ? ບໍລິສັດລຸງໂສມ. ປາກຊ່ອງ. ບໍ່ແມ່ນ ລຸງໂສມຢູ່ຫ້ວຍດຳ ຢູ່ຫ້ວຍດຳ. ແລ້ວອັນ ອ້າຍຄົນຫຼໍ່ເຫັນຫຍັງໃນຕົວນ້ອງຊິມ ອ້າຍຄົນຫຼໍ່ຈຶ່ງມັກນ້ອງຊິມ? ມັກນະ ມັກ. ມັນຕ້ອງມີດຶງດູດນະ ແນວດຶງດູດນະ ຈຶ່ງມັກຄົນໄດ້. ມັກບໍ່? ມັກ. ເອີ ມັກແຮງບໍ່? ຕອນນີ້ຍັງມັກຍັງຮັກຢູ່ບໍ່? ຍັງ. ຮັກແຮງບໍ່? ແຕ່ຍັງວ່າໃຫ້ຫອມແກ້ມນ້ອງຊິມ ຫອມໄດ້. ໂອ້ຍ ຕອນນັ້ນເດ້ ເຈົ້າຈຶ່ງເວົ້າຕູນ ຫອມແກ້ມ. ນັ້ນກໍຕອນນັ້ນ ເອີ ຊິໄປໃຫ້ຫອມແກ້ມບໍ່ໄດ້. ອໍ ສະແດງຄວາມຮັກມັນບໍ່ໄດ້ຜິດເດ້. ກໍບໍ່ໄດ້ຜິດ ແຕ່ເຮົາຢູ່ໃນສັງຄົມທີ່ແບບວ່າບໍ່ມີແບບນັ້ນຫັ້ນນະ ປະມານນັ້ນ. ໂອເຄ ກໍບໍ່ໄດ້ມີຫຍັງຫຼາຍເດ້ ມາຢ້ຽມມາຢາມຖາມໄຖ່ຊື່ໆ ບໍ່ໄດ້ມີຫຍັງໃຫ້ເດ້. ໂດຍ. ບໍ່ຄຽດບໍ່ຊັງບໍ່? ບໍ່ ດີໃຈ ດີໃຈ. ຕົວຢ່າງວ່າຈຸອ້າຍມາມື້ອື່ນອີກເດ້ ມາມື້ອື່ນອີກ ກໍຍິນດີຕ້ອນຮັບ. ຢ້ານອ້າຍເພິ່ນບໍ່ຢູ່ມື້ອື່ນ ເພາະວ່າ ເພິ່ນໄປ ມື້ນີ້ພັກຜ່ອນເດ້. ແລ້ວກໍຊິຖາມທີ່ວ່າໄປຮັບຈ້າງໄດ້ເທົ່າໃດ ຈັກແສນທັງໝົດ? ບໍ່ໄດ້ ຊື້ເກືອແປ້ງນົວໝົດ. ຊື້ເກືອແປ້ງນົວໝົດ. ຊື້ເທື່ອດຽວແລ້ວກໍກິນດົນແດ່ ກິນດົນ. ຕອນນີ້ນີ້ມີເງິນຕິດໂຕເທົ່າໃດ? ບໍ່ມີ ຢູ່ໃນເຮືອນເລີຍ. 30,000. ຮະ? ມີແຕ່ 30,000. 30,000. ໂດຍ. ໃຫ້ເບິ່ງບໍ່ 30,000 ນະ? ໃຫ້. ໃສ່ເບິ່ງ. ມັນປະດັງນີ້. ເອົາ ຊິເປັນອີຫຍັງ? ບໍ່ເປັນຫຍັງດອກ. ໄປຮັບຈ້າງ. ອ້າຍຄົນຫຼໍ່ເຫັນ ອ້າຍຄົນຫຼໍ່ລັກ. ເດີ. ບໍ່ ເງິນໂຕເຂົາ ໄປຮັບຈ້າງ. ອັນນີ້ກໍຄືຝຣັ່ງກັບປະເທດບໍ່ໄດ້ນີ້ ກໍຄືວີຊາໝົດກ່ອນ ກັບບໍ່ໄດ້. 30,000 ອີ່ຫຼີບໍ່? ໂດຍ 35,000. 35,000. 35,000 35,000 ນີ້ຊິຊື້ຫຍັງ? ຊື້ສະບູ. ຊື້ສະບູ. ໂດຍ. ແມ່ນຫຍັງທີ່ຂາດທີ່ສຸດຢູ່ໃນເຮືອນຕອນນີ້? ສະບູ. ສະບູ. ສະແດງວ່າເຂົ້າກິນກັບແປ້ງນົວນີ້ແມ່ນມີແລ້ວ. ເຂົ້າກິນກໍບໍ່ມີ. ແລ້ວເປັນຫຍັງຄືບໍ່ຊື້ເຂົ້າຊັ້ນ? ມັນບໍ່ພໍ. ຫຶ? ຊື້ເຂົ້າໂລກໍໄດ້ແຫຼະ. ເຂົ້າໂລນີ້ເພິ່ນຂາຍໂລເທົ່າໃດ? ບໍ່ຮູ້. ອັນນັ້ນປົກກະຕິຊື້ເຂົ້າແນວໃດລະ? ບໍ່ຮູ້ນຳຄົນລາວ. ໃຫ້ຄົນລາວໄປຊື້ເຂົ້າແນວໃດປົກກະຕິ? ບໍ່ໄດ້ຊື້ເຂົ້າໂລບໍ່? ຄັນເປັນໂລກໍໂລໜຶ່ງກໍ 13,000. 13,000 ຢູ່ນີ້ 35,000 ໄດ້ແລ້ວ 2 ໂລປາຍ. 2 ໂລນີ້ກິນໄດ້ຈັກຄາບ? ສາມຄາບ. ໂລລະຄາບ. ເອີຍ ແມ່ນແຫຼະ ຄາບລະໂລເລີຍ. 35,000 ບໍ່? ໂດຍ. ເຈົ້າ ເອົາ ບັດນີ້ຕັ້ງໂຄງການ ບໍ່ເຈັບກັບບໍ່ຕູນ ຊ່ວຍສົມທົບໃຫ້ຮອດ 100,000 ຕື່ມກັບນ້ອງເພິ່ນ. ໄດ້. ເບິ່ງ ຊິເບິ່ງກັບບໍ່ຕູນມີຢູ່ບໍ່? ສົມທົບ. ນີ້ຂອງບໍ່ຕູນກໍໄດ້ ເບິ່ງ ຈັບກັນເບິ່ງ ຈັບນັ້ນໆເລີຍເດີ ຈັ່ງຊັ້ນເລີຍ. ໂອເຄ ກໍເຫັນແລ້ວມັນກໍໄດ້ເສັງ. ເຫັນຢູ່ບໍ່? ເຫັນບໍ່? ອ້າວ ດຽວຂອງບໍ່ຕູນກ່ອນ ໜຶ່ງ ສອງ ເບິດຖົງເລີຍນີ້ ຈົນອອກເລີຍເດ້ ໜຶ່ງ ສອງ ອັນນີ້ພໍ ສາມ ສີ່ ຫ້າ ຫົກ ຄືກະໃຈ 12,000 22,000 72,000. 72,000 ເອົາ ຂອບໃຈເດີທີ່ໃຫ້ຖ່າຍມື້ນັ້ນເດີ ມື້ແລກໆ ຄລິບແລກ ແລ້ວກະອັນນີ້ເຕີມເຕັມໃຫ້ກັບເງິນຂອງເຈົ້າໃຫ້ຮອດ 100,000 ເອົາ. ໂດຍ ຂອບໃຈຫຼາຍໆເດີ ໂດຍ ຢ່າໃຫ້ອ້າຍຄົນຫຼໍ່ໄປຊື້ກິນເຫຼົ້າເດີ. ໂດຍ. ຄັນລາວຊື້ກິນເຫຼົ້າບອກໂລດ. ໂດຍ. ບໍ່ກິນເນາະ. ກິນແລ້ວບໍ່ກິນ ເອົາດີໆ. ບໍ່ກິນ. ຄັນຍາມກິນ ກິນບໍ່? ບໍ່ແມ່ນຍາມກິນ ຢ້ານກິນທຸກຍາມນະ ຢ້ານວ່າ. ບໍ່. ອ້າຍກໍບໍ່ມີຫຍັງຫຼາຍ. ຂອບໃຈຫຼາຍເດີ. 100,000 ນັ້ນແຫຼະ ມັນອາດຊິບໍ່ຫຼາຍ ແຕ່ວ່າເຮົາກໍໃຫ້ດ້ວຍໃຈນະ. ໂດຍ. ສ່ຳນີ້ ສ່ຳນີ້ກໍດີອົກດີໃຈແຫຼະ ທີ່ພວກອ້າຍໄດ້ຊ່ອຍ. ຊື້ເຂົ້າໂລໄດ້ຢູ່ 20 ໂລໄດ້ຢູ່. ໄປຊື້ເຂົ້າໂລເດີ ມື້ອື່ນ ຫຼືວ່າມື້ຮືຊິແວ່ມາອີກ ມາເບິ່ງວ່າໄດ້ຊື້ເຂົ້າອີ່ຫຼີບໍ່. ໂດຍ. ເນາະ ຊິແວ່ມາເບິ່ງວ່າຊິໄດ້ຊື້ເຂົ້າອີ່ຫຼີ ບໍ່ແມ່ນມື້ອື່ນດອກ ຢ້ານວ່າອ້າຍຄົນຫຼໍ່ໄປລັກຊື້ກິນເຫຼົ້າ. ໂດຍ. ມີແຕ່ມື້ອື່ນນະ ຢ້ານໄປຫາກໍຢ້ານບໍ່ເຈີນະ ມື້ນີ້. ຢ້ານອ້າຍຄົນຫຼໍ່ໄປວ່າ. ມື້ນີ້ພັກຜ່ອນ ໝັ້ນໃຈ ມື້ນີ້ພັກຜ່ອນ ໄດ້ບໍ່? ຕອບດີໆ ເອົາຕອບເບິ່ງກ້ອງເລີຍ. ມື້ນີ້ພັກຜ່ອນເນາະ. ມື້ນີ້ພັກຜ່ອນ. ພັກຜ່ອນ. ມື້ວານນີ້ໄປໃສ ມື້ວານນີ້? ມື້ວານ ມື້ວານ ມື້ວານ. ໂດຍ. ອັນນັ້ນໄປແປງໄມ້ພວກພໍ່. ໄປແປງໄມ້ພວກພໍ່. ມື້ອື່ນ ມື້ອື່ນ ເອົາແນ່ນອນເລີຍ ມື້ອື່ນໄປໃສມື້ອື່ນ? ຄັນມີວຽກກໍໄປ ຄັນບໍ່ມີວຽກກໍຢູ່. ນັ້ນແຫຼະ ຄືວ່າບໍ່ມີວຽກ ມັນຕ້ອງມີໜ້າວຽກນະ. ວຽກມີ ມັນຕ້ອງມີ. ໄປບໍ່ ໄປເປັນມືກອງບໍ່ຕູນ? ໄປ. ແຕ່ບໍ່ມີເງິນເດືອນເດ້. ໂອເຄ ພີ່ນ້ອງເອີຍ ກໍມັນຊິຍືດຊິຍາວ ມີແຕ່ປະມານນັ້ນແຫຼະ. ທາງບ່າວເຈັບກັບບ່າວຕູນກໍໄດ້ແວ່ມາຫາທາງນ້ອງຊິມ ເພາະວ່າດົນແລ້ວບໍ່ໄດ້ມາຫາ. ຕັ້ງແຕ່ເກືອບວ່າບ່າວຕູນບໍ່ໄດ້ມາຖ່າຍນ້ອງຊິມ ຕັ້ງແຕ່ ເຮັດເຂື່ອນນັ້ນແຫຼະ ກໍເລີ່ມຮຽນແລ້ວ ກໍຕັ້ງແຕ່ສຸດທ້າຍທີ່ບ່າວຕູນມາແຈ້ງນ້ອງຊິມວ່າ ຜູ້ໃຫຍ່ເພິ່ນໄດ້ຖອນໂຕເດີ ກໍຄືຜູ້ໃຫຍ່ເພິ່ນໝູນເງິນບໍ່ທັນ. ນ້ອງຊິມກໍໜ້າຈະຈື່ຢູ່ ເຮືອນຫຼັງເກົ່າຕອນນັ້ນ. ບ່າວຕູນບໍ່ໄດ້ມາຫາເລີຍ. ອັນເນື່ອງຈາກບໍ່ໄດ້ມາຫາກໍຄື ໜຶ່ງ ທາງເຮົາກໍບໍ່ໄດ້ມີງົບມີຫຍັງມາຫານ້ອງເພິ່ນ. ພໍດີໃນຊ່ວງເວລານັ້ນກໍຄືບ່າວເຈັບເພິ່ນມີ ແລ້ວບ່າວເຈັບໄດ້ມາຖ່າຍ ບ່າວຕູນບໍ່ໄດ້ມາເລີຍ. ແລ້ວກໍບໍ່ແມ່ນວ່າພວກອ້າຍຄຽດຊັງເດີ ກໍຍັງຮັກຍັງແພງກັນຄືເກົ່າ. ໂດຍ ກໍນີ້ແຫຼະ ກໍໄດ້ແວ່ມາຫາ. ອັນເວົ້າເລື່ອງເງິນນີ້ກໍ ມັນກໍແລ້ວແຕ່ນ້ອງດອກ. ເວົ້າເລື່ອງເງິນນັ້ນແລ້ວແຕ່ນ້ອງດອກ ນ້ອງຊິຊື້ຫຍັງກໍຊື້. ອັນຫຍັງ ແມ່ນຫຍັງທີ່ນ້ອງຄິດວ່າມັນຈຳເປັນຢູ່ໃນເຮືອນ ຄ່ານ້ຳຄ່າໄຟ ຊື້ເກືອແປ້ງນົວກໍຊື້ ຂໍແຕ່ບໍ່ໃຫ້ຊື້ແນວທີ່ຊື້ປຸບເບິດເລີຍຫັ້ນນະ. ບໍ່ໃຫ້ຊື້ແບບນັ້ນ ກໍຢາກໃຫ້ຊື້ທີ່ແນວແບບວ່າໃຊ້ໄດ້ດົນ ປະມານນັ້ນ. ຂໍອ້າຍກັບກ່ອນເດີ. ໂດຍ ຂອບໃຈຫຼາຍ ໆ ຫຼາຍໆເດີ. ໂດຍ ມາຢ້ຽມມາຢາມ. ໂດຍ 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 ຊິກັບກ່ອນ ດຽວມື້ໜ້າຊິ ໂດຍ ເດີນທາງ ມື້ໜ້າມື້ເນີຊິໄດ້ແວ່ມາຫາອີກ ຖ້າມີຫຍັງຊິໄດ້ແວ່ມາຫາ. ລົງມາແຕ່ເຮືອນ ພໍດີເຫັນລູກນ້ອງຊິມເພິ່ນບໍ່ມີນຸ່ງ ບໍ່ມີເສື້ອ ບໍ່ມີຊົງ ບໍ່ມີເສື້ອ ບໍ່ໄດ້ນຸ່ງຊົງເສື້ອ. ພໍດີບ່າວເຈັບເພິ່ນຖາມ ອ້າວ ຄືວ່າຈັ່ງຊີ້? ເພິ່ນ ນ້ອງຊິມເພິ່ນວ່າບໍ່ມີຊົງ ບໍ່ມີເສື້ອ. ບ່າວເຈັບກໍເລີຍວ່າ ມີເສື້ອເດັກນ້ອຍ ແຕ່ວ່າເສື້ອຜູ້ໃຫຍ່ບໍ່ມີ. ເດັກນ້ອຍອີ່ຫຼີເລີຍນີ້ເນາະ. ບາດນີ້ ສົ່ງມື້ໜຶ່ງເດ້. ມື້ໜຶ່ງບໍ່? ມື້ໜຶ່ງເລີຍ. ສົ່ງ ໂດຍ ເສື້ອ ເສື້ອອັນນີ້ສົ່ງ ນີ້ໆ ຜູ້ຍິງອັນນີ້ພໍດີບໍ່ ໂກໂກວາ? ຜູ້ຍິງບໍ່ນັ້ນ? ແມ່ນ ຜູ້ຍິງບໍ່? ບໍ່ພໍ ບໍ່ພໍດີກໍເອົາໃຫ້ເລີຍນະ ກະເທີນນະ ກະເທີນໄດ້ແກະເລີຍ. ໂກໂກວາຊື້ມາໂຕນຮ້ານໄດ໋ນີ້. ນີ້ໆ ນີ້ໆ ລາກດິນເລີຍ. ເກີດມານ້ອຍຫຼາຍແບບນີ້ແຫຼະ. ເອົາເດີ ເອົາໄປເອປາໄຊ ເສື້ອ ປະເລີຍ ປະເລີຍ ກໍເລີຍ ເອົາບໍ່? ເອົາບໍ່ຖືກ. ນີ້ໆ ທາງນີ້ ນີ້ ນີ້ຖົງ. ໂອເຄ ຮຽບຮ້ອຍ ໄປ ບາດນີ້ ເມືອບາດນີ້. ໄຟເອົາບໍ່? ສອງຢ່າງເດີ. ມາ ເອົາມາ ໃຜຊິໃສ່ມາ ມາ ມາ ບໍ່ອາຍມາ. ມາ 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 ຜູ້ໃດກໍໄດ້ມາ ມານີ້ກ່ອນ ມາ ບໍ່ຕ້ອງອາຍ. ໃສ່ ໃສ່ເປັນບໍ່? ພໍດີຢູ່ ອັນນີ້ພໍດີເລີຍ. ທາງນີ້ໜ້າຈະຖືກແລ້ວ ໃສ່ ໃຫຍ່ມາລວຍ ຢ່າລືມອ້າຍເດີ. ແນ່ ໄປ ໂດຍ ມາອີກ ຜູ້ນັ້ນອີກ ມາ. ເອົາບໍ່? ມາ ອັນນັ້ນແຕ່ວ່າອ້າຍກອງເຮັດຫຍັງ? ໃສ່ເອງເນາະ ເປັນບໍ່? ແນ່ ໄດ້ບໍ່? ໃສ່ນີ້ ກະທົງ ໂກວາ ເຄີຍໄດ້ຍິນຢູ່ເດ້ ດັງເລີຍເສື້ອນີ້ແຕ່ກ່ອນ. ໄປໂຮງຮຽນເລີຍ ນີ້ ນີ້ ໄປ. ໄປ ຂອບໃຈ ເດີ ໄປ ບາດນີ້ ປະຕູນ ໄປເດີນທາງບາດນີ້ ກັບກ່ອນເດີ ກັບກ່ອນເດີ ບາດນີ້ເດີ ໄປ ເດີ ບ່າວຈັນ. ໂດຍ ໂດຍ ທາງປອດໄພເດີ. ໂດຍ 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 ໄປ. ໂອເຄ ພີ່ນ້ອງເນາະ ກະສຳລັບຄລິບນີ້ກະຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກະທາງກະບໍ່ໄດ້ມີຫຍັງຫຼາຍ ມີແຕ່ມາແວະມາຢ້ຽມມາຢາມທາງນ້ອງຊິມເພິ່ນ ພີ່ນ້ອງ. ນ້ອງຊິມຜູ້ທີ່ບ່າວເຈັບກັບບ່າວຕູນໄດ້ຖ່າຍຄລິບຕັ້ງແຕ່ແລກໆ ຕັ້ງແຕ່ເລີ່ມຕົ້ນເຮັດຢູທູບ ໜຶ່ງໃນນັ້ນຄືນ້ອງຊິມ ພີ່ນ້ອງເນາະ. ຕົວຢ່າງວ່າ 10 ຄົນ ໜຶ່ງໃນຫັ້ນມີນ້ອງຊິມນຳ ຫັ້ນນະພີ່ນ້ອງ ທີ່ເຮົາເລີ່ມຖ່າຍ. ແລ້ວກະອັນນີ້ຄົບຮອບປີໜຶ່ງ ເຮົາກະໄດ້ແວະມາຢ້ຽມຢາມ ແຕ່ເຮົາກະບໍ່ໄດ້ມີຫຍັງເອົາມາໃຫ້ນ້ອງເພິ່ນ ກະມີແຕ່ບ່າວເຈັບກັບປະກອບສ່ວນແສນກີບ ແລ້ວກະແຈກສົ່ງເສື້ອໃຫ້ເດັກນ້ອຍມື້ກີ້ນີ້. ບ່າວຕູນກະໃຫ້ເບິດຖົງສົ່ງເລີຍ ຢູ່ໃນຖົງສົ່ງ ເອົາໃຫ້ເລີຍນ້ອງຊິມເພິ່ນປະມານ 70 ປາຍພັນເທົ່ານັ້ນເນາະ. ໂອເຄ ສຳລັບຄລິບນີ້ກະຊິໄດ້ຈົບຄລິບເທົ່ານີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ເອັຟຊີທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ເຈີກັນຄລິບຕໍ່ໄປ ຊ່ອງບ່າວເຈັບ ພີ່ນ້ອງເນາະ. ຢ່າລືມຕິດຕາມວ່າທາງເຮົາ ທີມງານເຮົາໄປໃສ. ເຈີກັນໃນຄລິບຕໍ່ໄປ. ສະບາຍດີເດີພີ່ນ້ອງເດີ ໄປ.